ສະບາຍດີທຸກຄົນ, ມື້ນີ້ກະຄືຈະມາຣີວິວໄປເຮັດວຽກມື້ໜຶ່ງນຳຄອບຄົວ ກະຄືເຮັດນຳແມ່ ແລ້ວກະຈະເປັນນ້ອງສາວນ້ອງຊາຍ. ມື້ສຸດທ້າຍທີ່ເຮົາຈະໄປເຮັດວຽກນຳນ້ອງຊາຍ ແລ້ວກະນ້ອງສາວ ເພາະວ່ານ້ອງຊາຍກັບນ້ອງສາວເພິ່ນໄປເຮັດວຽກແນວມື້ນີ້ ແລ້ວມື້ອື່ນເຂົາກະຊິເຂົ້າໃນເມືອງແລ້ວ ໄປຫາວຽກເຮັດໃນເມືອງແບບນີ້ນະ. ຄືຢູ່ບ້ານຈ້ອຍແບບນີ້ແຫຼະທຸກຄົນ, ຮອດຍາມເຮັດນາ ຄົນໃນຄອບຄົວເປັນລູກ ຫຼືວ່າເປັນແບບຕ້ອງກັບມາບ້ານຊ່ວຍພໍ່ແມ່ເຮັດໄຮ່ເຮັດນາເຮັດສວນຫຍັງປະມານນີ້. ເຮັດໄຮ່ເຮັດນາເຮັດສວນແລ້ວລຽບຮ້ອຍແລ້ວ ເຂົາກະຕ້ອງເຂົ້າໃນເມືອງເພື່ອໄປຫາງານເຮັດຢູ່ໃນເມືອງຕໍ່ແບບນີ້ນະ. ເພາະສະນັ້ນກະຄືມື້ນີ້ແມ່ນມື້ສຸດທ້າຍທີ່ນ້ອງຊາຍ ແລ້ວກະນ້ອງສາວທີ່ຈະໄປຊ່ວຍຈ້ອຍກັບແມ່ຖອນຫຍ້າໃນສວນສາລີ ຫຼືວ່າສວນເຂົ້າໂພດແຫຼະທຸກຄົນ. ຈ້ອຍກະເລີຍຊິມາຣີວິວໃຫ້ເບິ່ງແບບນີ້ນະ. ອັນນີ້ຄືຕື່ນເຊົ້າມາຈ້ອຍກະຕ້ອງກຽມເຄື່ອງກຽມຂອງ ກຽມນັ້ນກຽມນີ້ເພື່ອໄປສວນເດີ. ຄືນ້ອງຊາຍກັບນ້ອງສາວ ແລ້ວກະແມ່ຂອງຈ້ອຍແມ່ນເຂົາເຈົ້າໄປກ່ອນແລ້ວ, ສ່ວນຈ້ອຍແມ່ນນອນຕື່ນສວຍເລີຍທຸກຄົນ, ຈ້ອຍກະເລີຍຕ້ອງໄປສວຍ. ແຕ່ວ່າມາຈ້ອຍກະຕ້ອງເອົາຕຸກນ້ຳໄປນຳເດີທຸກຄົນ, ເອົາຕຸກນ້ຳ ເອົາພ້າ ເອົາມີດອີ່ຫຍັງເພື່ອກຽມຊິໄປທາງສວນທຸກຄົນ. ຕອນນີ້ກະຄືຈ້ອຍມາຮອດໃນສວນສາລີແລ້ວເດີ. ຄືສວນສາລີກະຄືແບບບໍ່ຄ່ອຍງາມ, ສາລີຢູ່ແຖວເທິງແຖວນີ້ບໍ່ຄ່ອຍງາມປານໃດທຸກຄົນ, ແຕ່ວ່າແຖວລຸ່ມງາມເດ້. ມາຮອດສວນປຶບ ຈ້ອຍກະຊິພາເບິ່ງສວນກ່ອນວ່າມີຫຍັງແດ່. ກະຄືຈະມີຕົ້ນສາລີແບບນີ້ທຸກຄົນ, ອັນທີ່ຢູ່ໃນພູມັນໂຄດງາມເລີຍນະທຸກຄົນ. ທຸກຢ່າງທີ່ເຮົາປູກໃນສວນນີ້ແມ່ນບໍ່ໄດ້ຫົດນ້ຳ ບໍ່ໄດ້ໃສ່ປຸ໋ຍຫຍັງເລີຍເດີ. ມີທັງສາລີ ແລ້ວກະຊິມີທັງໝາກແຕງກວາ ແລ້ວກະຊິມີທັງໝາກແຕງໜາມ ໝາກແຕງໜາມ ໝາກແຕງລາຍ ອັນ ໝາກແຕງໂມອີ່ຫຍັງແບບນີ້ນະທຸກຄົນ. ແລ້ວກະຊິມີໝາກເຂືອ ໝາກເຂືອກະຊິມີໝາກເຂືອຊານ ແລ້ວກະໝາກເຂືອຂົມເດີທຸກຄົນ. ໝາກເຂືອຊານກະແມ່ນໝາກເຂືອຫວານນັ້ນແຫຼະ. ແລ້ວກະຈະມີຜັກແລງລາກ ຜັກອີ່ຕູນະ ແລ້ວກະຈະມີແບບຫົວສີໄຄທີ່ປູກໃນສວນ ແລ້ວໝາກເຜັດເດີ. ທຸກຢ່າງທີ່ ອີ່ຫຍັງທີ່ເຮົາກິນ ທີ່ເຮົາເຮັດກິນໄດ້ ຫຼືວ່າເຮົາປູກໄດ້ ເຮົາແມ່ນເອົາມາປູກກິນເລີຍທຸກຄົນ. ຄືຢູ່ບ້ານຈ້ອຍບໍ່ມີຕະຫຼາດເດີ. ຢູ່ບ້ານຈ້ອຍບໍ່ມີຕະຫຼາດ ບໍ່ມີໂຮງແຮມອີ່ຫຍັງນະ, ຢາກກິນຫຍັງເຮົາກະຕ້ອງປູກຕ້ອງຫາເອົາ. ອີ່ຫຍັງທີ່ມີຕາມປ່າກະຫາກິນຕາມປ່າ, ອີ່ຫຍັງທີ່ບໍ່ມີກະຕ້ອງປູກເອົາແບບນີ້ນະ. ອັນນີ້ຫຼັງຈາກພາໄປເບິ່ງສວນໝົດແລ້ວ, ຕໍ່ມາຈ້ອຍກະຕ້ອງໄປຖອນຫຍ້າຊ່ອຍແມ່ ແລ້ວກະນ້ອງຊາຍ ແລ້ວກະນ້ອງສາວເດີ ສີ່ຄົນ. ຈ້ອຍກະເລີຍຕ້ອງຖ່າຍໃສ່ກ້ອງໄທແລັບແບບໄວໆ ຖ່າຍໃຫ້ທຸກຄົນເບິ່ງເລີຍທຸກຄົນ. ອັນນີ້ຄືຫຼັງຈາກເຮົາເຮັດວຽກໄປຕອນທ່ຽງແລ້ວລຽບຮ້ອຍແລ້ວ ແບບເຮົາຢາກກິນເຂົ້າກະຕ້ອງມາພັກໃນຖຽງໄຮ່ເພື່ອເຮັດແນວກິນ ກິນເຂົ້າທຸກຄົນ. ແນວກິນມື້ສວຍມື້ນີ້ກະຄືຈະແກງໜໍ່ໄມ້ກູດໃສ່ກັບຜັກທີ່ເກັບໃນກາງໄຮ່ເດີ. ຢ່າງແລກຈ້ອຍກັບແມ່ກະຕ້ອງຊ່ວຍກັນດັງໄຟກ່ອນທຸກຄົນ, ກະຄືດັງໄຟກ່ອນ. ຫຼັງຈາກດັງໄຟລຸກລຽບຮ້ອຍແລ້ວ ແມ່ຂອງຈ້ອຍກະຕ້ອງມາກຽມໝໍ້ ຂາງໝໍ້ ເອົານ້ຳໃສ່ ແລ້ວກະຈະເອົາເກືອໃສ່ ເອົາແປ້ງນົວໃສ່ແບບນີ້ເດີທຸກຄົນ. ອັນນີ້ຄືເຄື່ອງປຸງທີ່ເຮົາຈະປຸງໃນການເຮັດແກງໜໍ່ໄມ້ກູດໃສ່ກັບຜັກກາງໄຮ່ທຸກຄົນ, ແລ້ວກະໃສ່ໝາກເຜັດ ໃສ່ຫົວສີໄຄເລີຍເດີທຸກຄົນ ຕະໄຄນະ. ຫຼັງຈາກນີ້ເຮົາກະຄືແລ້ວໄປຂາງໝໍ້ ຂາງໝໍ້ແລ້ວຕໍ່ມາຈ້ອຍກະຕ້ອງປອກໜໍ່ເດີ. ກະຄືຈ້ອຍຈະປອກໜໍ່ກັບນ້ອງສາວ ແຕ່ວ່ານ້ອງສາວຫຼາຍຄົນລະເລີຍອັນສົງໄສຖາມ ເປັນຫຍັງນ້ອງສາວຄືບໍ່ອັນໃຫ້ຈ້ອຍຖ່າຍຄລິບນຳ. ຄືເຂົາເປັນຄົນຂີ້ອາຍເດ້ທຸກຄົນ, ເຮົາກະເລີຍຖ່າຍນຳບໍ່ໄດ້ເດ້. ແມ່ນຈ້ອຍຈະຖ່າຍນຳໄດ້ແຕ່ນ້ອງຊາຍ ແລ້ວກະແມ່ແບບນີ້ນະ, ຄືອັນນ້ອງສາວລາວບໍ່ໃຫ້ຖ່າຍ. ກະຄືຢ່າງນີ້ແຫຼະທຸກຄົນ, ຄົນໃນຄອບຄົວຈ້ອຍສ່ວນຫຼາຍເຂົາຈະມັກຢູ່ແບບສ່ວນຕົວ, ເຂົາບໍ່ມັກໃນການຖ່າຍຄລິບເປີດເຜີຍສາທາລະນະນະ. ຈ້ອຍແມ່ນມັກຖ່າຍຄລິບແຮງ, ຜູ້ໃດທີ່ບໍ່ໃຫ້ຖ່າຍຈ້ອຍກະບໍ່ຖ່າຍເດ້ທຸກຄົນ. ຫຼັງຈາກປອກໜໍ່ລຽບຮ້ອຍແລ້ວ ຕໍ່ມາແມ່ຂອງຈ້ອຍກະເອົາໄປໃສ່ໃນໝໍ້ທຸກຄົນ, ແລ້ວກະຄືຈະມີປີ້ງໂຕໜູພ້ອມເດີມື້ນີ້ນະ. ຕໍ່ມາກະຄືປົກໄວ້, ຕໍ່ມາຈ້ອຍກະຕ້ອງໄປເລາະຫາເກັບຜັກຢູ່ໃນສວນເດີທຸກຄົນ. ຄືເຮົາຕົ້ມໜໍ່ ແກງໜໍ່ປະໄວ້ຈັກໜ້ອຍໜຶ່ງ, ຈ້ອຍກະຕ້ອງມາເລາະຫາເກັບຜັກຢູ່ໃນສວນ ເພື່ອຈະໄປໃສ່ໃນແກງໜໍ່ໄມ້ທຸກຄົນ, ເອົາໄປເພີ່ມເດີ. ຄືຈະແມ່ນແກງຜັກ ເກັບຜັກທີ່ຈ້ອຍຈະເກັບກະເປັນຜັກບວບ ຜັກແໜກ ອີ່ຫຍັງແບບນີ້ທຸກຄົນ, ຜັກໝາກໜາມຫັ້ນນະ. ອັນນີ້ຄືຈະເປັນຜັກບວບເດີທຸກຄົນ, ແລ້ວກະຈະເປັນຜັກໝາກໜາມ ແລ້ວກະຈະເປັນໃບຍອດໝາກມັນຕົ້ນ ໝາກມັນກໍ, ຢູ່ບ້ານຈ້ອຍເອີ້ນມັນກໍເດີທຸກຄົນ, ແຕ່ວ່າສັບໃນພາສາລາວເຂົາເອີ້ນແມ່ນໝາກມັນຕົ້ນເດີ. ຫຼັງຈາກໄດ້ມາແລ້ວ ເຂົາກະຈະຊ້ອມ ຊ້ອມລຽບຮ້ອຍແລ້ວກະຈະເອົາມາໃສ່ໃນໝໍ້ທຸກຄົນ. ຄືບໍ່ໄດ້ລ້າງນ້ຳເລີຍເດ້. ຜັກທີ່ເຮົາເອົາຢູ່ກາງໄຮ່ແບບນີ້ ສ່ວນຫຼາຍຢູ່ບ້ານຈ້ອຍກິນຈະຕ້ອງບໍ່ລ້າງນ້ຳ, ຄັນເອົາຢູ່ບົນພູເຂົາແບບນີ້ ເພາະວ່າເຮົາໄປເກັບແມ່ນໂຕໃດທີ່ມັນເປື້ອນ ມີຂີ້ດິນ ມີຫຍັງຕິດ ເຮົາກະຊິບໍ່ເອົາ, ເຮົາຊິເອົາແຕ່ໂຕທີ່ບໍ່ມີຂີ້ດິນ, ເພາະວ່ານ້ຳເຮົາບໍ່ໄດ້ເອົາມາສະເພາະ ບໍ່ໄດ້ເອົາມາເພື່ອໃນການລ້າງຜັກ, ສ່ວນຫຼາຍເອົາມາເພື່ອແຕ່ສະເພາະກິນເດ້ທຸກຄົນ. ເຮົາຈະເອົານ້ຳທີ່ເອົາມາກິນຫັ້ນຈະມາລ້າງຜັກ ມັນກະຊິບໍ່ໄຫວແບບນີ້. ເພາະສະນັ້ນຢູ່ບ້ານຈ້ອຍສ່ວນຫຼາຍກິນຜັກກາງໄຮ່ແບບນີ້ ເຂົາບໍ່ຄ່ອຍລ້າງນ້ຳເດ້ທຸກຄົນ. ແຕ່ວ່າຖາມເຂົາບໍ່ລ້າງນ້ຳນີ້ ມີໂລກອີ່ຫຍັງປ່ວຍ ເພາະວ່າກິນບໍ່ສະອາດບໍ່? ກະບໍ່ຄ່ອຍມີເດ້ທຸກຄົນ. ຫຼັງຈາກນີ້ຄືແນວກິນແລ້ວລຽບຮ້ອຍ ກະຄືພາກັນກິນເຂົ້າທ່ຽງເດ້ທຸກຄົນ. ຄືກິນເຂົ້າທ່ຽງກະຈະມີ ຈ້ອຍຖ່າຍໄດ້ກະຄືຢ່າງທີ່ເຫັນແຫຼະ, ຈະແມ່ນຈ້ອຍ ແລະ ນ້ອງຊາຍ ແລ້ວກະແມ່. ສ່ວນນ້ອງສາວມາຢູ່ຂ້າງຈ້ອຍ ລາວບໍ່ຢາກເຂົ້າກ້ອງ ລາວກະເລີຍຫຼີກກ້ອງເດ້ທຸກຄົນ. ລາວຢ້ານແຕ່ຈ້ອຍຊິຖ່າຍເຫັນລາວ, ລາວບໍ່ຢາກໃຫ້ເຫັນລາວ ຢ້ານວ່າເຂົາຄົນອື່ນຊິຮູ້ວ່າຕົວເອງໜ້າຕາເປັນຈັ່ງໃດແບບນີ້ນະທຸກຄົນ, ກະເລີຍລຶກລັບຈັກໜ້ອຍແດ່. ອັນນີ້ຄືເຮົາກະຖ່າຍເຮົາສາມຄົນເອົາທຸກຄົນ. ອັນນີ້ຄືເປັນເວລາກິນເຂົ້າທ່ຽງເດີ, ກິນເຂົ້າທ່ຽງກະເປັນເວລາ 12 ໂມງພໍດີນະທຸກຄົນ, ເປັນເວລາຕອນທ່ຽງ. ຢູ່ລາວຈະແມ່ນ 12 ໂມງເດີ. ຫຼັງຈາກເຮົາກິນເຂົ້າທ່ຽງລຽບຮ້ອຍແລ້ວ ກໍຄືຈະຕ້ອງພາກັນກຽມນັ່ງພັກຜ່ອນນູ້ນນັ້ນ. ຫຼັງຈາກນັ່ງພັກຜ່ອນລຽບຮ້ອຍແລ້ວ ຕໍ່ມາກໍຈະຕ້ອງໄປເສຍຫຍ້າສວນຕໍ່ທຸກຄົນ. ກໍຄືຈອຍຈະຕັ້ງກ້ອງເອົາໄວ້ ແຕ່ວ່າມັນຟ້າແດດຮ້ອນໂພດ ເຮົາຕັ້ງກ້ອງໂທລະສັບມັນອາດຈະຮ້ອນ ອາດຈະຖ່າຍບໍ່ໄດ້. ຈອຍກໍເລີຍຕ້ອງເອົາໂທລະສັບມານຳ ແລ້ວກໍຖ່າຍໃຫ້ເບິ່ງ ກໍຊິບໍ່ເຫັນມຸມຢູ່ໃກ້ເລີຍທຸກຄົນ. ຈອຍກໍຊິເຫັນແຕ່ສະເພາະບ່ອນທີ່ຈອຍຖ່າຍຢູ່ຕໍ່ໜ້າ ເວລາຈອຍຖອນຫຍ້າເດີທຸກຄົນ. ເນື່ອງຈາກວ່າຄັນຖ່າຍໄກຄືຫຍັງວ່າແຫຼະ ໂທລະສັບມັນຊິຮ້ອນ ຖ່າຍບໍ່ໄດ້ ເພາະວ່າແດດມັນແຮງເກີນແບບນີ້ນະ. ອັນມື້ທີ່ໄປເຮັດວຽກແມ່ນມື້ທີ່ແດດແຮງ ບັດມື້ຕໍ່ມາລະຝົນຕົກຢ່າງໜັກ. ນີ້ຄືຫຼັງຈາກເຮົາເຮັດວຽກຕອນແລງແລ້ວລຽບຮ້ອຍ ຕໍ່ມາກໍຈະກັບຖຽງນາ ແຕ່ວ່ານ້ອງຊາຍກັບນ້ອງສາວກັບໄປກ່ອນແລ້ວ ສ່ວນຈອຍແມ່ນກ່ອນກັບຖຽງນາ ຈອຍກໍຕ້ອງມາເລາະຫາເອົາຫຼົວເອົາຟືນເດີທຸກຄົນ. ຄືຕັດເອົາເນາະ ລຳໄມ້ໄຜ່ທີ່ມັນຕຸ້ຍແລ້ວ ທີ່ມັນເຮົາສາມາດເອົາໄປກໍ່ໄຟໄດ້ແບບນີ້ທຸກຄົນ ເພາະວ່າຕ້ອງເອົາໄປກໍ່ຟືນດັງໄຟຖຽງນາ. ຈອຍກໍຕ້ອງມາເລາະຫາເອງເດ້ ເພາະວ່າຈອຍນອນນາຄົນດຽວ ຈອຍຕ້ອງດັງໄຟເຮັດແນວກິນນູ້ນນັ້ນ ເພາະສະນັ້ນທຸກຢ່າງຈອຍກໍຕ້ອງມາຫາເອງ ເນື່ອງຈາກວ່າຈອຍເປັນຄົນໃຊ້ ຈອຍກໍຕ້ອງຫາ. ຄັນຊິໃຫ້ພໍ່ໃຫ້ແມ່ຫາໃຫ້ກໍມັນຊິບໍ່ຄືປານໃດ ແຕ່ວ່າຄັນພໍ່ແມ່ທັນ ພໍ່ແມ່ກໍຫາໃຫ້ຈອຍຄືກັນຢູ່ເດ້ ເວລາຈອຍມາຫາແບບນີ້. ເພາະວ່າຄັນຈອຍບໍ່ທັນ ແມ່ນຄັນພໍ່ແມ່ທັນ ພໍ່ແມ່ກໍແມ່ນເອົາໃຫ້ແບບນີ້ທຸກຄົນ. ອັນນີ້ຄືເຮົາຕ້ອງມາເອົາ ແລ້ວກໍຈະຕ້ອງຜ່າພ້ອມດ້ວຍຫຼົວດິນເດີ. ອັນນີ້ຫຼົວໄມ້ໄຜ່ແບບນີ້ ເຂົາຈະຫຼົວດິນທຸກຄົນ. ຫຼັງຈາກໄດ້ມາລຽບຮ້ອຍແລ້ວ ຈອຍກໍຕ້ອງແຕ່ງໃສ່ກະຕ່າເພື່ອເປໄປເຮືອນເດີທຸກຄົນ. ຄືຫຼັງຈາກໄດ້ມາລຽບຮ້ອຍແລ້ວ ກໍຄືຈະຕ້ອງໃສ່ກະຕ່າເພື່ອເປໄປຖຽງນາ ໄປໄວ້ກໍ່ໄຟ. ອັນນີ້ຄືມາແຕ່ລະມື້ຈອຍກໍຕ້ອງເປແບບນີ້ເດີທຸກຄົນ ເພາະວ່າຄັນຈອຍບໍ່ເອົາແມ່ນຜູ້ໃດຊິເອົາ ເນື່ອງຈາກວ່າຈອຍໃຊ້ຊີວິດຄົນດຽວ ກໍຕ້ອງຫາດ້ວຍຕົວເອງ. ຢ່າງວ່າແຫຼະທຸກຄົນ ກໍຄືຈະເປັນໄດ້ມາລຽບຮ້ອຍແລ້ວ ກໍຕ້ອງເປກັບຖຽງນາແບບນີ້ນະ. ເປຂຶ້ນພູມາແລ້ວ ສຸດພູກໍຕ້ອງລົງພູ. ບັນຍາກາດຍາມແລງຄືດີແຮງທຸກຄົນ ເປັນເວລາ 5 ໂມງແລງ ຕາເວັນຍັງບໍ່ຕົກດິນເດີ ເພາະວ່າຢູ່ບ້ານຈອຍຊ່ວງນີ້ກໍປະມານ 7 ໂມງແລງມັນຈັ່ງຈະມືດ ຫຼືວ່າປະມານ 1 ທຸ່ມແຫຼະທຸກຄົນ ມັນຈັ່ງຈະມືດນະ. ຫຼັງຈາກເປຂຶ້ນພູແລ້ວກໍລົງພູ ລົງພູແລ້ວກໍຂ້າມແມ່ນ້ຳລຳທານ ແລ້ວກໍຮອດນາເຮົາເລີຍເດ້ທຸກຄົນ. ອັນນີ້ແມ່ນ້ຳລຳທານ ຫຼັງຈາກຝົນຕົກມາພຽງສອງຄືນເທົ່ານັ້ນ ແມ່ນ້ຳລຳທານເຕັມເລີຍເດ້ ແລ້ວນ້ຳກໍສະອາດພ້ອມ ທີ່ໄຫຼມາຈາກຫ້ວຍຈາກພູເຂົາສູງແບບນີ້ນະ. ອັນນີ້ກໍຄືການເຮັດວຽກຂອງຈອຍມື້ໜຶ່ງ ຈອຍກໍຊິຖ່າຍໃຫ້ເບິ່ງແຄ່ນີ້ເດ້ທຸກຄົນ. ຮອດຖຽງນາແລ້ວ ຈອຍກໍຊິເອົາຫຼົວເອົາຟືນໄວ້ ເລື່ອງເກືອເປັດເກືອໄກ່ ຈອຍແມ່ນບໍ່ທັນໄດ້ຖ່າຍໃຫ້ເບິ່ງເດີທຸກຄົນ ເພາະວ່າຈອຍຕ້ອງຟ້າວ ມັນຊິມືດແລ້ວນີ້ນະ. ຈອຍກໍເລີຍຕ້ອງເອົາສຸດແຄ່ນີ້ສຳລັບຄລິບເຮັດວຽກມື້ໜຶ່ງ ແລ້ວພົບກັນໃໝ່ຄລິບໜ້າເດີ. ສຳລັບຜູ້ໃດມັກເບິ່ງຄລິບແບບນີ້ ກໍຢ່າລືມກົດໄລກົດແຊຈອຍເດີ ເພື່ອເບິ່ງຄລິບຕໍ່ໄປ. ແລ້ວພົບກັນໃໝ່ຄລິບໜ້າ ບາຍບາຍ.